ສປປ ລາວ ພິຈາລະນາປັບໂຄງສ້າງການສຶກສາຂັ້ນພື້ນຖານ ເພີ່ມຊັ້ນປະຖົມເປັນ 6 ປີ. ມື້ນີ້ເຮົາມີຂ່າວກ່ຽວກັບການປະຕິຮູບໂຄງສ້າງການສຶກສາຂັ້ນພື້ນຖານຂອງປະເທດລາວ, ເຊິ່ງອາດສົ່ງຜົນຕໍ່ອະນາຄົດຂອງນັກຮຽນທົ່ວປະເທດ. ກະຊວງສຶກສາທິການ ແລະ ກິລາ ກຳລັງພິຈາລະນາແຜນຂະຫຍາຍໄລຍະເວລາການສຶກສາລະດັບປະຖົມຈາກ 5 ປີເປັນ 6 ປີ, ເຮັດໃຫ້ໂຄງສ້າງການສຶກສາຂອງປະເທດປ່ຽນໄປເປັນ 6+3+3 ຄື ປະຖົມສຶກສາ 6 ປີ, ມັດທະຍົມຕອນຕົ້ນ 3 ປີ ແລະ ມັດທະຍົມຕອນປາຍອີກ 3 ປີ, ເຊິ່ງເປັນຮູບແບບດຽວກັນທີ່ໃຊ້ໃນປະເທດເພື່ອນບ້ານ ເຊັ່ນ ໄທ ແລະ ຈີນ. ໂດຍການປ່ຽນແປງນີ້ມີເປົ້າໝາຍເພື່ອຍົກລະດັບຄຸນນະພາບການສຶກສາ, ສ້າງຮາກຖານທີ່ເຂັ້ມແຂງໃຫ້ນັກຮຽນ, ໂດຍສະເພາະໃນວິຊາຫຼັກ ເຊັ່ນ ພາສາ, ຄະນິດສາດ ແລະ ພູມສາດ, ພ້ອມທັງພັດທະນາທັກສະການຄິດວິເຄາະ ແລະ ການຮຽນຮູ້ດ້ວຍຕົນເອງ, ເຊິ່ງຄາດວ່າຈະຊ່ວຍໃຫ້ນັກຮຽນມີຄວາມພ້ອມຫຼາຍຂຶ້ນໃນການສຶກສາຕໍ່ໃນລະດັບທີ່ສູງຂຶ້ນ. ຂໍ້ມູນຈາກການສຶກສາພົບວ່າ ປະເທດສ່ວນໃຫຍ່ໃນທົ່ວໂລກ ຫຼື ປະມານ 71% ໃຊ້ໂຄງສ້າງ 6+3+3 ໃນຂະນະທີ່ມີພຽງ 7% ເທົ່ານັ້ນ ທີ່ໃຊ້ລະບົບ 5+4+3 ເຊິ່ງເປັນລະບົບທີ່ລາວໃຊ້ຢູ່ໃນປັດຈຸບັນ. ເຖິງຢ່າງໃດກໍຕາມ, ການປັບໂຄງສ້າງຄັ້ງນີ້ຈຳເປັນຕ້ອງຜ່ານການສຶກສາຄວາມເປັນໄປໄດ້ຢ່າງລະອຽດ, ທັງການປັບຫຼັກສູດ, ພັດທະນາແບບຮຽນ, ຄູ່ມືຄູ, ລວມເຖິງການຈັດຕຽມໂຄງສ້າງພື້ນຖານ ເຊັ່ນ ຫ້ອງຮຽນ ແລະ ສື່ການສອນ. ນອກຈາກນີ້, ຈຳເປັນຕ້ອງເພີ່ມຈຳນວນຄູໃຫ້ພຽງພໍກັບປີການສຶກສາທີ່ເພີ່ມຂຶ້ນ. ກະຊວງສຶກສາທິການ ແລະ ກິລາ ວາງແຜນດຳເນີນການໃນໄລຍະເວລາ 10 ປີ, ເລີ່ມຕັ້ງແຕ່ປີ 2025 ໄປຈົນເຖິງ 2035 ໂດຍລະຫວ່າງນີ້ຈະຕ້ອງຈັດຫາທຶນສະໜັບສະໜູນ ແລະ ສັນຫາຄູເພີ່ມເຕີມ ເພື່ອຮອງຮັບການປ່ຽນແປງທີ່ສຳຄັນນີ້. ໂດຍການປະຕິຮູບການສຶກສານີ້ບໍ່ແມ່ນເລື່ອງໃໝ່ສຳລັບລາວ, ໂດຍໃນປີ 1975 ຫາ 1976 ປະເທດລາວກໍໄດ້ນຳໃຊ້ລະບົບ 5+3+3 ແລະ ມີການປ່ຽນແປງໃນປີ 2006 ໂດຍການເພີ່ມປີການສຶກສາທີ່ລະດັບມັດທະຍົມ. ການປ່ຽນແປງໂຄງສ້າງການສຶກສາຄັ້ງນີ້ ຖືເປັນໜຶ່ງໃນແນວທາງທີ່ລັດຖະບານກຳລັງພິຈາລະນາ ເພື່ອພັດທະນາລະບົບການສຶກສາໃຫ້ສອດຄ່ອງກັບມາດຕະຖານສາກົນ. ທັງນີ້, ການດຳເນີນການຕ້ອງຜ່ານການສຶກສາຄວາມເປັນໄປໄດ້. ຜົນລັບຂອງການປ່ຽນແປງຄັ້ງນີ້ຈະເປັນແນວໃດ ກໍຕ້ອງລໍຖ້າຕິດຕາມຄວາມຄືບໜ້າ ແລະ ແນວທາງການດຳເນີນການຕໍ່ໄປ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.